ນີ້ແຫຼະ ພໍ່ແມ່ພີ່ນ້ອງແນະນຳມານີ້ ວ່າຫຼົກອອກແລ້ວໄປປູກອີກໜານໜຶ່ງ ພໍ່ແມ່ພີ່ນ້ອງແນະນຳມາຈາກປະເທດໄທເພິ່ນ ຫຼືແມ່ຜູ້ໜຶ່ງເພິ່ນວ່າ ແມ່ກໍມັກປູກຜັກຄືກັນ ເພິ່ນຢູ່ປະເທດສະເປນນີ້ແຫຼະ ພໍ່ແມ່ພີ່ນ້ອງ ໜ້າຈະຄົນໄທນີ້ແຫຼະ ອາໄສຢູ່ປະເທດ ໂອ້ຍ ເວົ້າຜິດເວົ້າຖືກ ລີ້ນພັນກັນ ພໍ່ແມ່ພີ່ນ້ອງ ເພິ່ນອາໄສຢູ່ປະເທດສະເປນເນາະ ບາເຊໂລນາ ຫຼືຢູ່ເມືອງມາດຣິດກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງນະ ຄັນຢູ່ເມືອງບາເຊໂລນາ ໂອ້ຍ ຍິນດີນຳເດີ ເມືອງທີ່ບ່າວນົງມັກທີ່ສຸດນະ. ລຽບຮ້ອຍ ພໍ່ແມ່ພີ່ນ້ອງ ໃສ່ປຸ໋ຍລຽບຮ້ອຍແລ້ວ ປຸ໋ຍຂີ້ໄກ່ ພໍ່ແມ່ພີ່ນ້ອງ ໂອ້ຍ ເອົາຂີ້ໄກ່ໃສ່ໜ້ອຍໜຶ່ງ ພໍໃຫ້ມັນມີປຸ໋ຍ ພໍ່ແມ່ພີ່ນ້ອງນະ ປາດໂທ້ ສຸດຍອດເລີຍ ສອງຕົ້ນຢູ່ນຳກັນ ດິນກະຊິເບິດແລ້ວ ດຽວຊິເພີ່ມດິນຂຶ້ນອີກ ໃຫ້ເຟືອງມັນຍຸບລົງກ່ອນ ພໍ່ແມ່ພີ່ນ້ອງ ນີ້ກະ ໂອ້ ໃຫຍ່ແລ້ວ ພີ່ນ້ອງ ນີ້ໃຫຍ່ແລ້ວ ໃຫຍ່ແລ້ວ ນີ້ ບ່າວນົງມັກໝາກແຕງອັນນີ້ທີ່ສຸດ ທີ່ສຸດ ມັກກິນໝາກແຕງນີ້ ເພາະວ່າຫຍັງ ກິນແລ້ວມັນເຢັນ ພໍ່ແມ່ພີ່ນ້ອງ ອັນນີ້ກະຖົ່ວເດ້ນີ້ ຕົ້ນຖົ່ວ ເປັນແຖວບໍ່ ພໍ່ແມ່ພີ່ນ້ອງ ເປັນແຖວມາທົ່ວເບິດ ບໍ່ຮູ້ວ່າມັນຖົ່ວນີ້ມັນຂຶ້ນ ມັນເປັນແບບເປັນເຄືອຂຶ້ນບໍ່ ບ່າວນົງກໍບໍ່ແນ່ໃຈ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ຝັ່ງໄທ ແລະ ສະບາຍດີເດີພໍ່ແມ່ພີ່ນ້ອງທີ່ຢູ່ຕ່າງປະເທດ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະຄືເກົ່າ ພໍ່ແມ່ພີ່ນ້ອງ. ຕອນຄ່ຳຫົວແລງ ຕອນແລງໆ ບ່າວນົງກະເຂົ້າສວນນະ ພໍ່ແມ່ພີ່ນ້ອງ. ມື້ນີ້ຊິມາເອົາຝຸ່ນໃສ່ຜັກ ພໍ່ແມ່ພີ່ນ້ອງ ໃສ່ຜັກຫຍ້າຄາຄີງນະ. ພໍດີຫຼາຍຄົນກະຄອມເມັນກ່ຽວກັບຜັກປລັງນະ ພໍ່ແມ່ພີ່ນ້ອງ ເພາະວ່າບ່າວນົງປູກຜິດຕອນນັ້ນນະ. ຕອນນີ້ກໍເລີຍຈັດການໃຫ້ຮຽບຮ້ອຍ. ຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ແນະນຳຂໍ້ມູນດີໆ ພໍ່ແມ່ພີ່ນ້ອງນະ. ພໍດີບ່າວນົງກະເຮັດຕາມພໍ່ແມ່ພີ່ນ້ອງທີ່ເຄີຍເຮັດເນາະ ຜູ້ທີ່ເຄີຍອາບນ້ຳຮ້ອນກ່ອນ ພໍ່ແມ່ພີ່ນ້ອງ. ບ່າວນົງກະຕອນແລງໆ ກະປູກຜັກແບບນີ້ແຫຼະ ພໍ່ແມ່ພີ່ນ້ອງ ພໍໄດ້ກິນນະ ພໍໄດ້ກິນ ພໍໄດ້ກິນໃນຄອບຄົວນະ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍໃສ່ມູນໄກ່ ພໍ່ແມ່ພີ່ນ້ອງນະ ມູນໄກ່. ໂອ້ ດີຄືຫຍັງນີ້ ແຫ້ງໆ ແບບນີ້ແຫຼະ ຄັກ ພໍ່ແມ່ພີ່ນ້ອງ. ພໍຫົດນ້ຳມັນ ໂອ້ ສຸດຍອດ. ພໍດີຊິເອົາໃສ່ຜັກ ຜັກກວາງຕຸ້ງນະ ໃສ່ຜັກ ແລ້ວກໍໃສ່ຖົ່ວນຳ ພໍ່ແມ່ພີ່ນ້ອງ. ໝາກແຕງກໍຊິໃສ່ນຳນະ ຜັກບຸ້ງກໍຊິໃສ່ນຳ ພໍ່ແມ່ພີ່ນ້ອງ. ພຸ້ນທາງພຸ້ນລຽງກັນໃສ່ຫຼາຍງາມ ພໍ່ແມ່ພີ່ນ້ອງນະ. ຕອນນີ້ເອົາເຟືອງມາໃສ່ໃຫ້ມັນປົກຄວາມຊື້ນໄວ້ນະ. ອາກາດມັນຮ້ອນແດ່ ມື້ຝົນຕົກ ມື້ຮ້ອນແຮງ ກໍເລີຍເອົາເຟືອງມາປົກໄວ້ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນເລີຍ ພໍ່ແມ່ພີ່ນ້ອງ. ນີ້ບັນຍາກາດຕອນຄ່ຳຫົວແລງ ພໍ່ແມ່ພີ່ນ້ອງ ຕາເວັນກຳລັງຕົກ 4 ໂມງກວ່າໆແລ້ວ. ໂຕ ຜັກຫຍັງນໍ ພໍ່ແມ່ພີ່ນ້ອງ ນີ້ຄືງາມແທ້ເດ້ເນາະ. ບ່າວນົງກໍມັກຕົ້ນອັນນີ້ຄືຫຍັງນີ້ ບໍ່ຮູ້ວ່າທາງພໍ່ແມ່ພີ່ນ້ອງກໍມັກຄືບ່າວນົງບໍ່ ກ່ຽວກັບຜັກຫຍ້າ ຜັກຄົວນີ້ ພໍ່ແມ່ພີ່ນ້ອງ. ຕົ້ນນີ້ຕົ້ນເທດໄດ້ເດ້ ພໍ່ແມ່ພີ່ນ້ອງ ຕົ້ນນີ້ ຢູ່ຊື່ໆນີ້ເພິ່ນກໍເທດໃຫ້ຟັງເລີຍນະ ມະເຂືອເທດເນາະ. ນີ້ບ່າວນົງກໍເລີຍໃສ່ອັນນີ້ໄວ້ ໂອ້ຍ ເອົາຂີ້ໄກ່ໃສ່ໜ້ອຍໜຶ່ງ ພໍໃຫ້ມັນມີປຸ໋ຍ ພໍ່ແມ່ພີ່ນ້ອງນະ. ປາດໂທ້ ສຸດຍອດເລີຍ ສອງຕົ້ນຢູ່ນຳກັນ ດິນກະຊິເບິດແລ້ວ ດຽວຊິເພີ່ມດິນຂຶ້ນອີກ ໃຫ້ເຟືອງມັນຍຸບລົງກ່ອນ ພໍ່ແມ່ພີ່ນ້ອງ. ເຮັດຄືກັບໄກ່ໝ່ອງຊິໄຂ່ເນາະ ໝ່ອງໄກ່ໄຂ່ ອັນນີ້ກໍມະເຂືອເທດຄືກັນ ພໍ່ແມ່ພີ່ນ້ອງ. ນີ້ຕົ້ນຫຍັງນີ້ ໂຫລະພາບໍ່? ໂອ້ຍ ຕັກກະແຕນບໍ່ໄດ້ເດີເຈົ້າເດີ ເຈົ້າຊິມາກິນຂອງຂ້ອຍບໍ່ໄດ້ເດີ ຕັກກະແຕນເດ້. ເພິ່ນມັກກິນດອກ ພໍ່ແມ່ພີ່ນ້ອງ. ປາ ຕົວນີ້ ຜັກກວາງຕຸ້ງ ຜັກກາດກວາງຕຸ້ງ ພໍ່ແມ່ພີ່ນ້ອງ. ຕອນນີ້ໜາທຶບເລີຍ ຂະໜາດຫຼົກອອກແລ້ວເດ້ ພໍ່ແມ່ພີ່ນ້ອງ ຫຼົກອອກແລ້ວນີ້ ຍັງໜາຢູ່. ພໍ່ແມ່ພີ່ນ້ອງແນະນຳມານັ້ນແຫຼະວ່າ ຫຼົກອອກແດ່ເດີ ບ່າວນົງກໍຫຼົກເອົາໄປກິນ ຕົວໃດມັນໃຫຍ່ກໍຫຼົກເອົາໄປກິນ ໃຫ້ມັນບາງລົງ ບາງລົງ ໃຫ້ມັນເບິດຊຸດນີ້ ແລ້ວຄ່ອຍຊິເອົາຜັກຕົວອື່ນມາປູກໃສ່ ພໍ່ແມ່ພີ່ນ້ອງ. ນີ້ແຫຼະ ພໍ່ແມ່ພີ່ນ້ອງແນະນຳມານີ້ ວ່າຫຼົກອອກແລ້ວໄປປູກອີກໜານໜຶ່ງ ພໍ່ແມ່ພີ່ນ້ອງແນະນຳມາຈາກປະເທດໄທເພິ່ນ ຫຼືແມ່ຜູ້ໜຶ່ງເພິ່ນວ່າ ແມ່ກໍມັກປູກຜັກຄືກັນ ເພິ່ນຢູ່ປະເທດສະເປນນີ້ແຫຼະ ພໍ່ແມ່ພີ່ນ້ອງ ໜ້າຈະຄົນໄທນີ້ແຫຼະ ອາໄສຢູ່ປະເທດ ໂອ້ຍ ເວົ້າຜິດເວົ້າຖືກ ລີ້ນພັນກັນ ພໍ່ແມ່ພີ່ນ້ອງ. ເພິ່ນອາໄສຢູ່ປະເທດສະເປນເນາະ ບາເຊໂລນາ ຫຼືຢູ່ເມືອງມາດຣິດກໍບໍ່ຮູ້ຄືກັນ ພໍ່ແມ່ພີ່ນ້ອງນະ. ຄັນຢູ່ເມືອງບາເຊໂລນາ ໂອ້ຍ ຍິນດີນຳເດີ ເມືອງທີ່ບ່າວນົງມັກທີ່ສຸດນະ. ນີ້ ໂອ້ຍ ບໍ່ຮູ້ວ່າມັນຊິປົ່ງງາມບໍ່ ພໍ່ແມ່ພີ່ນ້ອງ ເພາະວ່າຮາກມັນຄືວ່າບ່າວນົງກໍບໍ່ໄດ້ຝັງເລິກນະ ພໍ່ແມ່ພີ່ນ້ອງ. ນີ້ ມັນຊິງາມບໍ່ນະ ບ່າວນົງກໍບໍ່ແນ່ໃຈຄືກັນ ນີ້ ເພາະວ່າບ່າວນົງຝັງບໍ່ໄດ້ເລິກ ຝັງແຕ່ຮາກມັນນະ. ນີ້ມັນເປັນຈັ່ງຊີ້ແຫຼະ ເອົ້າ ກໍບໍ່ເປັນຫຍັງ ຂໍໃຫ້ງາມ. ແຕ່ວ່າບ່າວນົງໃສ່ປຸຍຂີ້ໄກ່ ພໍ່ແມ່ພີ່ນ້ອງ ໃສ່ປຸຍຂີ້ໄກ່ ດຽວຊິໃສ່ອີກເທື່ອໜຶ່ງ ຢ້ານມັນບໍ່ງາມ ພໍ່ແມ່ພີ່ນ້ອງ. ຫຼືພໍ່ແມ່ພີ່ນ້ອງວ່າຈັ່ງໃດ? ຢ້ານບໍ່ງາມແດ່ ຊິໃສ່ຊ່ວງທີ່ມັນອັນນີ້ເນາະ ນີ້ ຊ່ວງທີ່ມັນເວັ້ນໄລຍະໄວ້ນີ້ ເພາະໃຫ້ມັນມີສານອີປາຕິວເນາະ ສານອີ່ຫຍັງກໍບໍ່ຮູ້ແຫຼະ ພໍ່ແມ່ພີ່ນ້ອງ ເພາະໃຫ້ມັນມີປຸຍ. ບ່າວນົງກໍບໍ່ຢາກໃສ່ປຸຍເຄມີປານໃດ ພໍ່ແມ່ພີ່ນ້ອງ ມັກປູກແບບນີ້ ແລ້ວກໍໃສ່ປຸຍທຳມະຊາດນະ. ໃສ່ປຸຍເຄມີກໍມີຢູ່ ປຸຍທີ່ຊື້ມາໃສ່ນານະ. ຂໍໃຫ້ເກີດ ຂໍໃຫ້ງາມເດີ ໃຫ້ໄດ້ກິນ ເຫຼືອກິນເຫຼືອໃຊ້ ກິນບໍ່ລົກ ກິນບໍ່ລົງ ກິນບໍ່ບົກ ຈົກບໍ່ລົງເນາະ ພໍ່ແມ່ພີ່ນ້ອງ. ປາດໂທ້ ງາມອີ່ຫຼີ. ນີ້ຄືບັນຍາກາດ ພໍ່ແມ່ພີ່ນ້ອງ. ອັນນີ້ຜັກອະໄລ ພໍ່ແມ່ພີ່ນ້ອງ? ຜັກແພວແມ່ນບໍ່? ນີ້ຜັກແພວ. ໂອ້ ໂທ້ ບ່າວນົງມັກໃສ່ກັບປົ່ນກົບ ປົ່ນຂຽດ ປົ່ນປາ ພໍ່ແມ່ພີ່ນ້ອງ. ໃສ່ແລ້ວຫອມຄືຫຍັງນີ້ ພໍ່ແມ່ພີ່ນ້ອງເອີຍ. ງາມແທ້ເດ້ ງາມສະອອນ. ອັນນີ້ປີແລກບ່າວນົງຢູ່ໃນບ້ານນີ້ກໍບໍ່ຮອດປີ ພໍ່ແມ່ພີ່ນ້ອງ ກໍມີສວນຜັກໃຫ້ເຈົ້າຂອງກິນແລ້ວ. ມາເບິ່ງຝັ່ງນີ້ ພໍ່ແມ່ພີ່ນ້ອງ ຟຶບ ນີ້ ຝັ່ງນີ້ກໍມີຄືກັນ ພໍ່ແມ່ພີ່ນ້ອງ. ຝັ່ງນີ້ກໍຜັກກວາງຕຸ້ງ ບ່າວນົງໃສ່ແລ້ວນະ ໃສ່ເຍອະໄປແລ້ວ ຕົວນີ້ໃສ່ຫຼາຍແລ້ວ. ຄິດວ່າມັນໜ້າຈະພໍແຫຼະ ພໍດີລົດນ້ຳກະຂີ້ໄກ່ມັນກະຈະເປື່ອຍລະລາຍ ພໍ່ແມ່ພີ່ນ້ອງ ກະມັນງາມເລີຍເນາະ. ບ່າວນົງກະຊິກິນໂຕໜານທີ່ຢູ່ໃນກະຖັງລໍ້ລົດນີ້ນະຄັບ ພໍ່ແມ່ພີ່ນ້ອງ ໃຫ້ມັນເບິດ. ແລ້ວໂຕນີ້ກະຊິເກັບໄວ້ໃຫ້ມັນໃຫຍ່ ໃຫ້ມັນໂຕນະ ກັບອີກໜານທີ່ແບ່ງປູກນັ້ນແຫຼະ. ອັນນີ້ກະ ໂອ້ຍ ຕາຍຊ້ຳ ຕາຍຊ້ຳ ພໍ່ແມ່ພີ່ນ້ອງ ຄືຊິບໍ່ຕາຍດອກ. ຄວາມຕາຍນີ້ແຂນຄໍທຸກບາດຍ່າງ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງມາ ບໍ່ກ່ຽວກັນຕິເນາະກັບພືດ. ອັນນີ້ກະຜັກ ຕົ້ນມະເຂືອເທດ ພໍ່ແມ່ພີ່ນ້ອງ ເອົາມາປູກ ເອົາມາໃສ່ໃໝ່. ຄັກໆໆ ຢາກເຫັນຕອນມັນໃຫຍ່ໆເດ້ ມະເຂືອເທດຕຳໃສ່ແຈ່ວ. ອັນນີ້ກໍໝາກພິກ ກຳລັງດອກ ກຳລັງດົກ ພໍ່ແມ່ພີ່ນ້ອງ ໝາກພິກ ໝາກພິກນະ ພໍ່ແມ່ພີ່ນ້ອງເອີຍ. ນີ້ ໝາກພິກບ່າວນົງຊິໄດ້ກິນບໍ່ປີນີ້? ອັນນີ້ເດ້ ນີ້ ພໍປູກຫຼາຍກໍພໍບໍ່ໄດ້ກິນ ພໍ່ແມ່ພີ່ນ້ອງ ພໍປູກຫຼາຍກໍບໍ່ໄດ້ກິນ ກິນນຳບໍ່ທັນນະ ກໍເລີຍປູກພໍດີກິນເນາະ ພໍ່ແມ່ພີ່ນ້ອງ. ປູກຫຼາຍມັນກໍບໍ່ໄດ້ກິນນຳບໍ່ທັນນັ້ນແຫຼະ. ນີ້ໆໆ ຫອມແດງ ຫອມແດງ ພໍ່ແມ່ພີ່ນ້ອງ. ນີ້ໝາກພິກ ເປັນຈັ່ງໃດ ພໍ່ແມ່ພີ່ນ້ອງ ໃຫຍ່ຄັກບໍ່ບາດນີ້? ຕົ້ນນ້ອຍໆໜຶ່ງ ໝາກແລ້ວ. ໂອ້ຍ ສຸດຍອດດີ. ອັນນີ້ເດ້ ຫອມແດງຄືກັນເວີຍພີ່ນ້ອງ ຫອມແດງກັບໝາກແຕງເວີຍພີ່ນ້ອງ. ນີ້ໝາກແຕງ ນີ້ກໍ ໂອ້ ໃຫຍ່ແລ້ວພີ່ນ້ອງ ນີ້ໃຫຍ່ແລ້ວ ໃຫຍ່ແລ້ວ. ນີ້ ບ່າວນົງມັກໝາກແຕງອັນນີ້ທີ່ສຸດ ທີ່ສຸດ ມັກກິນໝາກແຕງນີ້ ເພາະວ່າຫຍັງ ກິນແລ້ວມັນເຢັນເວີຍພີ່ນ້ອງ ເຢັນທ້ອງສະບາຍທ້ອງ. ໝາກແຕງນີ້ກໍເລີຍຊື້ພັນມັນມາປູກນະ. ນີ້ພໍ່ແມ່ພີ່ນ້ອງແນະນຳວ່າ ຜັກຝຣັ່ງຄວນທີ່ຈະປູກໃກ້ຮົ້ວ ໃຫ້ມັນເລື່ອຍໄປເລີຍ. ພໍ່ແມ່ພີ່ນ້ອງກໍຫຼາຍຄົນແນະນຳວ່າ ໂອ້ຍ ຜັກຝຣັ່ງນັ້ນປູກແຄ່ສອງສາມຍອດກໍເຫຼືອກິນ ກິນນຳບໍ່ທັນ ເພິ່ນວ່າ. ເພາະວ່າເພິ່ນເຫັນບ່າວນົງໄປຖ່າຍເຮືອນເອື້ອຍລອຍຊ່ວງໜຶ່ງນະ ພໍ່ແມ່ພີ່ນ້ອງ. ບ່າວນົງກໍແບ່ງຈາກຂອງບ່າວນົງນັ້ນແຫຼະ ໄປໃຫ້ເອື້ອຍລອຍ ເພິ່ນໃຫ້ປູກ ໃຫ້ເອື້ອຍລອຍປູກໄວ້ກິນນະ ພໍ່ແມ່ພີ່ນ້ອງ. ບ່າວນົງກະ ມັນຫຼາຍແລ້ວຢູ່ນີ້ ກໍເລີຍແບ່ງໃຫ້ເອື້ອຍລອຍເພິ່ນແດ່ ໃຫ້ອ້າຍເກິ່ງປູກ ກໍບໍ່ຮູ້ວ່າປູກງາມແລ້ວບໍ່ປານນີ້ເນາະ. ນີ້ ມັນກຳລັງຕິດຍອດ ພໍ່ແມ່ພີ່ນ້ອງ ສຽບໄວ້ຊ່ວງອາທິດຫຼັງນີ້ກໍຕິດເບິດແລ້ວເດ້ນີ້ ພໍ່ແມ່ພີ່ນ້ອງ. ໂອ້ຍ ຄັນມັນຂຶ້ນນີ້ ມັນຈະຂຶ້ນຮົ້ວເລີຍເນາະ. ຄືຊິບໍ່ໃຫ້ງົວເຂົ້າມາແລ້ວບາດນີ້ ຊິຕັນປະຕູໄວ້ເບິດຊຸໝ່ອງ ບໍ່ໃຫ້ງົວເຂົ້າມາ. ຊິກເນເຈີຂອງບ່າວນົງອີກອັນໜຶ່ງ ພໍ່ແມ່ພີ່ນ້ອງ ນີ້ ຊິກເນເຈີ ຕອນນີ້ກຳລັງ ນັ້ນໆໆ ມີອີ່ຫຍັງຂຶ້ນມາກິນອີກນີ້. ຢ່າເຖາະ ຢ່າກິນຂອງຂ້າ ຂ້າໄມ່ຢາກຂ້າເຈົ້າ ເຈົ້າຢ່າກິນຂອງຂ້າ ໄດ້ໂປດໄດ້ໄໝ? ຂ້າຍິ່ງໄມ່ຢາກຂ້າເຈົ້າ ເຈົ້າຢ່າກິນຂອງຂ້າເຖີດ. ນີ້ ຖົ່ວ ພໍ່ແມ່ພີ່ນ້ອງ ໝາກຖົ່ວນະ ຂຸມລະຫ້າ ຂຸມລະສີ່ ສ່ວນຫຼາຍມີແຕ່ສີ່ ຂຸມນີ້ແຫຼະຫ້າ ເພີ່ມໄປໜ້ອຍໜຶ່ງໄວ້ພີ່ນ້ອງ. ປາດໂທ້ ພຸ້ນ ລຽງໄປພຸ້ນເລີຍ ພໍ່ແມ່ພີ່ນ້ອງ. ຝັ່ງພຸ້ນບໍ່ນັບເດ້ ຝັ່ງພຸ້ນ ຝັ່ງພຸ້ນ ດຽວຊິພາໄປເບິ່ງອີກ. ອັນນີ້ກໍຖືວ່າຫຼາຍແລ້ວ ພໍ່ແມ່ພີ່ນ້ອງ. ມາໃສ່ປຸ໋ຍກ່ອນ ພໍ່ແມ່ພີ່ນ້ອງ ໃສ່ປຸ໋ຍກ່ອນ. ລຽບຮ້ອຍ ພໍ່ແມ່ພີ່ນ້ອງ ໃສ່ປຸ໋ຍລຽບຮ້ອຍແລ້ວ ປຸ໋ຍຂີ້ໄກ່ ພໍ່ແມ່ພີ່ນ້ອງ ໃສ່ລຽບຮ້ອຍແລ້ວ. ບາດນີ້ຊິໄປເບິ່ງຝັ່ງພຸ້ນເດີ ພໍ່ແມ່ພີ່ນ້ອງ ໄປເບິ່ງນຳກັນເລີຍ. ໂອ້ ອັນນີ້ກໍຍັງບໍ່ທັນໃສ່ ພໍ່ແມ່ພີ່ນ້ອງ ຕົວຢູ່ໃນລໍ້ລົດຍັງບໍ່ທັນໃສ່ເດ້ ຖົ່ວ ປຶບ ນີ້ ຂີ້ໄກ່ມີປະຢັດ ພໍ່ແມ່ພີ່ນ້ອງ ມີປະຢັດກໍເລີຍໃສ່ໜ້ອຍໆ. ໝາກແຕງບ່າວນົງນີ້ຄືຊິບໍ່ໄດ້ກິນແລ້ວນະ ແຕ່ວ່າກໍໝາກຢູ່ ພໍ່ແມ່ພີ່ນ້ອງ ໝາກທີ່ບໍ່ສົມບູນປານໃດ ໝາກບິດໝາກງໍ ມົດມັນມາກິນໝົດ ອັນນີ້ນະ ພໍ່ແມ່ພີ່ນ້ອງ ມົດດຳໆ ເພິ່ນມາກິນດີໆ ຈັກຊິແກ້ຈັ່ງໃດ. ຫຼາຍຄົນກະມີແນະນຳມາຢູ່ ພໍ່ແມ່ພີ່ນ້ອງ ບ່າວນົງກໍບໍ່ມີຮອດເວລາຊິໃຫ້ເຮັດວິທີສູດກຳຈັດເພ້ຍ ເພ້ຍມົດມະແລງນີ້ ພໍ່ແມ່ພີ່ນ້ອງ. ຄືເພິ່ນວ່າເອົາຫຍັງເນາະໃສ່ ເອົາຫຍັງສັກຢ່າງນີ້ແຫຼະ. ອັນນີ້ຜັກເສີມ ພໍ່ແມ່ພີ່ນ້ອງ ໂອ້ຍ ຕາຍໄປແລ້ວ ຜັກເສີມບ່າວນົງກໍຕາຍໄປແລ້ວ. ເອົ້າ ເບິດສ່ຳນີ້ຊ້ຳນະ ຜັກເສີມປົກໄວ້ຢ່າງດີ ປານນີ້ກໍຍັງບໍ່ເຫຼືອ ພໍ່ແມ່ພີ່ນ້ອງ. ອັນນີ້ບໍ່ມີຫຍັງໃຫ້ປູກ ພໍ່ແມ່ພີ່ນ້ອງມີຫຍັງໃຫ້ປູກເນາະນີ້ ສາມາດເອົາໃຫ້ບ່າວນົງປູກໄດ້ເດີ ຊິເບິ່ງຄັກໆ ດູແລຄັກໆ. ນີ້ນະ ປົກໄວ້ແລ້ວນີ້ ປົກໃຫ້ມັນຊື້ນ ໃຫ້ມັນຊຸ່ມໄວ້ພີ່ນ້ອງ. ໂຕ ມະເຂືອກະໄດ້ກິນແດ່ ໄດ້ກິນແດ່ ບໍ່ໄດ້ກິນແດ່ ບົ້ງເຈາະເບິດໄປພີ່ນ້ອງ. ໂຕ ມີແຕ່ຜັກບຸ້ງນີ້ແຫຼະໄດ້ກິນຕະຫຼອດ. ຂີ້ໄກ່ບໍ່ພໍໃສ່ຜັກບຸ້ງເລີຍບາດນີ້ພໍ່ແມ່ພີ່ນ້ອງ ຂີ້ໄກ່ບໍ່ພໍໃສ່ຜັກບຸ້ງເລີຍ. ຜັກບຸ້ງບໍ່ໄດ້ມີຝຸ່ນໃຫ້ໃສ່ເລີຍບາດນີ້. ນີ້ຄືຜັກບຸ້ງບ່າວນົງ ຂ້າງຮົ້ວນີ້ເດ້ພໍ່ແມ່ພີ່ນ້ອງ. ນີ້ຂ້າງຮົ້ວ ອັນນີ້ຕົ້ນອັນນັ້ນພໍ່ແມ່ພີ່ນ້ອງ ຕົ້ນຫຍັງນໍ ລືມແຫຼະ ຄືກັບເຮົາໄປຕົ້ມແລ້ວມັນເປື່ອຍເລະໆນັ້ນແຫຼະ ມັນເປັນສີ່ຫຼ່ຽມ ກິນແລ້ວກໍເພິ່ນວ່າດີຕໍ່ທ້ອງ ພໍ່ແມ່ພີ່ນ້ອງ ດີຕໍ່ທ້ອງ ດີຕໍ່ສຸຂະພາບກະເພາະແດ່. ນີ້ກໍຄືໝາກບວບໃຫ້ພີ່ນ້ອງ ໝາກບວບຫຼ່ຽມ ນີ້ໆ ໝາກບວບຫຼ່ຽມ ໝາກບວບຫຼ່ຽມ. ໂຕ ເລີ່ມເປັນຫຼ່ຽມແລ້ວ ຕົ້ນນ້ອຍໆ ໝາກແລ້ວພີ່ນ້ອງ. ໂອ້ຍ ຕົ້ນເລັກໆ ໝາກແລ້ວ. ນີ້ກໍຄືກັນພີ່ນ້ອງ ມັນບໍ່ຖືກແສງແດດແລ້ວມັນຫາແສງ. ອັນນີ້ຕົ້ນອັນນີ້ເດີນີ້ ຖົ່ວພູໃຫ້ພີ່ນ້ອງ ຈື່ແມ່ນດີ ຖົ່ວພູ ບ່າວນົງມັກກິນຄືຫຍັງ ຖົ່ວພູກັບຕົ້ນອັນນີ້ ໄປລວກ ໂອ້ຍ ກິນແລ້ວສະບາຍ ດີຕໍ່ສຸຂະພາບ. ທາງນີ້ບ່າວນົງກໍໃສ່ເຟືອງແລ້ວພີ່ນ້ອງ ຫາແນວລົງປູກແລ້ວ ບໍ່ຮູ້ວ່າຊິປູກຫຍັງ. ທາງນີ້ເຮັດໃຫ້ດິນມັນຊຸ່ມ ມັນຊຸ່ມເນາະ ນີ້ ແລ້ວກະພ້ອມທີ່ຈະປູກ ແຕ່ບໍ່ຮູ້ແນວຊິປູກ ບໍ່ມີພັນປູກ ພໍ່ແມ່ພີ່ນ້ອງ. ດອດມີເງິນກ່ອນຈັ່ງຊິຊື້ ຕອນນີ້ຍັງບໍ່ມີ ກໍເລີຍບໍ່ຮູ້ແນວປູກ ພໍ່ແມ່ພີ່ນ້ອງ. ພຸ້ນ ຂ້າງພຸ້ນກໍຫ້ອງນ້ຳບ່າວນົງ ທາງພຸ້ນ ໂອ້ຍ ງາມຫຼາຍ. ຍ່ອງເອງເອົາໄວ້ພີ່ນ້ອງ ບໍ່ມີໃຜຍ່ອງກໍຍ່ອງເອງເນາະ. ຄົນຜີສັງຄືຈັ່ງຊີ້ ຄົນອີຫຍັງ ເວົ້າເອງຍ່ອງເອງ ຫ້ວຍ ບໍ່ມີໃຜຍ່ອງກໍຍ່ອງເອງແຫຼະ ພໍ່ແມ່ພີ່ນ້ອງເອີຍ. ອັນນີ້ຕົ້ນຂ່າ ຕົ້ນນີ້ຄືມາກ່ຽວຈັ່ງຊີ້ ນີ້ ເພິ່ນຊິໄປບິດຕົ້ນຂ່າຂອງຂ້າພະເຈົ້າ ຫຼັງຈາກນັ້ນມັນກໍຈະຕຸຍ ພໍ່ແມ່ພີ່ນ້ອງ. ພະຍາຍາມຢ່າເອົາ ຢ່າໃຫ້ອີ່ຫຍັງມາບິດມາກ່ຽວ. ຕົ້ນຂ່າຕະໄຄ ຕະໄຄ ພໍ່ແມ່ພີ່ນ້ອງ ປູກແຕ່ 3-4 ເດືອນ ເກືອບ 5 ເດືອນແລ້ວ ຍັງບໍ່ທັນຕິດຄັກຢູ່ ພໍ່ແມ່ພີ່ນ້ອງເອີຍ. ຕະໄຄກໍນີ້ຕິດຮົ້ວ ອັນນີ້ຜັກກະໂດນ ພໍ່ແມ່ພີ່ນ້ອງ ພໍໄດ້ເດັດກິນຢູ່ເດ້. ພໍໄດ້ເດັດກິນນຳເພິ່ນຢູ່. ນີ້ໆໆ ມັນມີເຊື້ອແລ້ວນີ້ ມັນມີເຊື້ອແລ້ວ ເຮົາຕ້ອງກຳຈັດເຊື້ອ ເຊື້ອໂລກເດ້ນີ້. ນີ້ຕົ້ນມະເຂືອບ່າວນົງ ຊ່ວງໜຶ່ງວາງໄວ້ຂ້າງໜ້າເຂົ້າ ທາງເຂົ້າ ຕອນນີ້ມາວາງໄວ້ທາງນີ້ກ່ອນ ພໍ່ແມ່ພີ່ນ້ອງ ໃຫ້ທາງໜ້າມັນມີໂລ່ງໆແດ່. ນີ້ມະເຂືອກໍບໍ່ໄດ້ກິນ ຕົ້ນນີ້ແຮງບໍ່ໄດ້ກິນເລີຍນີ້ ສູ້ກັບອັນນັ້ນບໍ່ໄດ້ ບົ້ງບໍ່ໄດ້. ໂອ້ຍ ເອົາໄວ້ປູກທາງນີ້ ພໍ່ແມ່ພີ່ນ້ອງ. ນີ້ ໂຕນີ້ແຮງຄັກ ພໍ່ແມ່ພີ່ນ້ອງ ຖົ່ວນີ້ກະໄດ້ກິນແລ້ວເດ້ ພໍ່ແມ່ພີ່ນ້ອງ ໄດ້ກິນແລ້ວ ແຕ່ວ່າຕ້ອງໃຫ້ມັນໃຫຍ່ຄັກໆ. ໄດ້ກິນແລ້ວ ແຕ່ກໍບໍ່ໄດ້ຫຼາຍດອກ ພໍ່ແມ່ພີ່ນ້ອງເອີຍ ພໍໄດ້ຕຳນີ້ແຫຼະ. ເຮັດໂຕນີ້ ນີ້ ປົກກະຕິມັນມີຄູ່ນະ ມັນມີເຂົາເດັດໄປແລ້ວ ກໍເລີຍບໍ່ເຫັນ ບໍ່ມີແລ້ວ. ໂອ້ ທາງເທິງມັນເປັນຈັ່ງຊີ້ ພໍ່ແມ່ພີ່ນ້ອງ ນີ້ໆໆ ຖົ່ວນີ້ຄືເປັນຈັ່ງຊີ້ນີ້ ເຫັນບໍ່ ພໍ່ແມ່ພີ່ນ້ອງ? ມັນເປັນປາຍລີບໆເນາະ. ໃຜຮູ້ວິທີແກ້ກໍບອກບ່າວນົງແດ່ເດີ. ນີ້ຄືໂຕນີ້ໄຄແນ່ນີ້ ສວຍງາມ. ໂອ້ ໂຕນີ້ສວຍ ມັນເປັນແບບລີບໆປາຍມັນ. ຫຼັງຈາກທີ່ຖົ່ວ ຊຸດຖົ່ວລົງ ຊຸດຖົ່ວເບິດແລ້ວ ກໍບ່າວນົງກໍເອົາຖົ່ວພູແລ້ວບາດນີ້. ອັນນີ້ຖົ່ວຫຍັງ ຖົ່ວຍາວ ອັນນີ້ຖົ່ວພູ ພໍ່ແມ່ພີ່ນ້ອງ. ເອົາຖົ່ວພູມາລົງແທນເລີຍບາດນີ້ ໃຫ້ເພິ່ນຂຶ້ນຕົ້ນນີ້ເລີຍ. ຂຶ້ນຕົ້ນນີ້ໃຫ້ພຸ້ນແຫຼະ. ປາດໂທ້ ນີ້ໝ່ອງນີ້ ພໍ່ແມ່ພີ່ນ້ອງ ເຫຼືອແຕ່ໝ່ອງນີ້ ບໍ່ມີຫຍັງປູກ. ບ່ອນນີ້ບໍ່ມີຫຍັງປູກ ພໍ່ແມ່ພີ່ນ້ອງ. ມີພັນເບ້ຍໄມ້ ຫຼື ພັນພືດອັນໃດດີໆ ສົ່ງມາໃຫ້ບ່າວນົງແດ່ເດີ. ບ່າວນົງຊິປູກຄັກໆ ຈະໃຫ້ພໍ່ແມ່ພີ່ນ້ອງເບິ່ງ ກໍຊິດູແລດີໆ ພໍ່ແມ່ພີ່ນ້ອງ ບໍ່ໃຫ້ມັນຕົກເຄຍເສຍຫາຍ. ນີ້ຊິກເນເຈີບ່າວນົງອີກເທື່ອໜຶ່ງ. ໂອ້ໂຕ ເປັນແຖວເລີຍ ພໍ່ແມ່ພີ່ນ້ອງ ເປັນແຖວໄປເລີຍ. ບໍ່ ປູກໃຫ້ມັນຂຶ້ນທາງນີ້ແຫຼະ ພໍ່ແມ່ພີ່ນ້ອງ. ອັນນີ້ກໍຖົ່ວເດ້ນີ້ ຕົ້ນຖົ່ວ ເປັນແຖວບໍ່ ພໍ່ແມ່ພີ່ນ້ອງ ເປັນແຖວມາຖົ່ວເບິດ. ບໍ່ຮູ້ວ່າມັນຖົ່ວນີ້ມັນຂຶ້ນ ມັນເປັນແບບເປັນເຄືອຂຶ້ນບໍ່ ບ່າວນົງກໍບໍ່ແນ່ໃຈນະ. ຄັນເປັນເຄືອກໍຕ້ອງຫາໄມ້ແລ້ວມາໃສ່ໃຫ້ເພິ່ນເລື່ອຍຂຶ້ນ. ຫາເຮັດຄາງໃຫ້ເພິ່ນເລື່ອຍຂຶ້ນແຫຼະ ພໍ່ແມ່ພີ່ນ້ອງ. ແຕ່ວ່າຜັກປັງນີ້ ບ່າວນົງປູກຕິດກັບຮົ້ວ ໃຫ້ມັນເລື່ອຍກັບຮົ້ວເລີຍ. ງົວນີ້ໜ້າຈະບໍ່ໃຫ້ໃກ້ແລ້ວ ຕໍ່ໄປກໍຊິປິດຮົ້ວຄັກແນ່ ພໍ່ແມ່ພີ່ນ້ອງ. ໂທ້ ຄັກໆ ລໍກິນຊຸດນີ້ ຊຸດນີ້ບໍ່ໄດ້ກິນ ບໍ່ໄດ້ກິນຈັກໝາກ. ໄດ້ກິນຊ່ວງໜຶ່ງໃບເຕັມ ບັດສຸດທ້າຍໃບຫຼົ່ນ ໝາກກໍໜ້ອຍດຽວ. ຕໍ່ໄປກໍຊິໄດ້ກິນລຸ້ນປູກທີຫຼັງນີ້ ພໍ່ແມ່ພີ່ນ້ອງນະ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ພາມາເບິ່ງສວນບ່າວນົງເດີ ມາເບິ່ງອີກຮອບໜຶ່ງ ຫຼັງຈາກທີ່ອັບເດດ ອັບເດດໂຕທີ່ມັນອັນນັ້ນ ພໍ່ແມ່ພີ່ນ້ອງແນະນຳມາກໍອັບເດດ ປ່ຽນແປງໜ້ອຍໜຶ່ງ. ແລ້ວກໍໝາກແຕງນີ້ກໍ ບ່າວນົງກໍຊິແກ້ໄຂເລື່ອງນີ້ໆ ມັນຊິກູດໆ ພໍ່ແມ່ພີ່ນ້ອງ ນີ້ໆ ກູດໆມາກ ນີ້ມັນ ໂອ້ໂຕ ພໍ່ແມ່ພີ່ນ້ອງມີຂອງດີແນະນຳບໍ່ນ້ໍເນາະ? ໃບກູດແບບນີ້ ບໍ່ໄດ້ກິນແລ້ວແບບນີ້ ໂຕ. ໂອເຄ ພໍ່ແມ່ພີ່ນ້ອງ ຕອນຫົວຄ່ຳຕອນແລງ ຫົວຄ່ຳຫົວແລງເນາະ ຍາມຄ່ຳຍາມແລງ ບ່າວນົງກະຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ກະຈົບພຽງເທົ່ານີ້ ຊ່ອງບ່າວນົງພາເລາະ ມື້ນີ້ພາມາເລາະເບິ່ງສວນ ພໍ່ແມ່ພີ່ນ້ອງ ເປັນຈັ່ງໃດ ມັກຫຼືບໍ່ມັກ ກະຂອບມົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ ບໍ່ວ່າຈະເປັນ FC ໃໝ່ FC ເກົ່າ ຫຼືຜູ້ກຳລັງຈະຄິດຈະຕິດຕາມ ກໍຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ລຸງປ້າເບິດສູ່ຄູ່ສູ່ຄົນ. ຂໍກ່າວຄຳວ່າ ສະບາຍດີ ສະຫວັດດີຄັບ.